ນີ້ເລີຍ. ແບບນີ້ເອົາສອງກ່ອງ ແລ້ວກໍແບບນີ້ເອົາສອງແຜ່ນ. ຈະໄດ້ ເທື່ອລະ 2 ເມັດ ເອົາສີ່ໄດ້ບໍ່? ຄືເປັນ 100,000 ເບິດ. ລວມທັງໝົດນີ້ເປັນ 100,000. ແມ່ນ. ແຜ່ນ 30 ແລ້ວກໍອັນນີ້ແຜ່ນ 10,000. ພໍດີຢາໂຕນີ້ ໂຕນີ້ກັບໂຕນີ້ ໂຕນີ້ແມ່ນສອງແຜ່ນ ໂຕນີ້ເປັນສີ່ແຜ່ນ ຖືກຢູ່ປະມານ 100,000 ແລ້ວກໍເອົາຢານີ້ອີກ ອັນນີ້ 100,000 ອັນນີ້ 100,000 ລວມທັງໝົດເປັນຕົກຢູ່ 300,000. ອັນນີ້ ໂຕນີ້ແມ່ນໃຫ້ແມ່ກິນເປັນຢາທີ່ບຳລຸງນີ້ແຫຼະ ເພາະວ່າແມ່ກໍບອກວ່ານອນບໍ່ຫຼັບ ກິນເຂົ້າບໍ່ແຊບຫັ້ນນະ ກໍເລີຍຊື້ໃຫ້. ໂຕຢານີ້ມັນຕົກຢູ່ 300,000. ເງິນຈາກນ້ອງ ຂໍຂອບອົກຂອບໃຈເນາະ. ກ່ອນອື່ນໝົດນ້ອງກໍຂໍ ໂດຍ ກ່ອນອື່ນໝົດນ້ອງກໍຂໍຂອບອົກຂອບໃຈພໍ່ຮັກຢູ່ຝັ່ງໄທຫຼາຍໆເດີ ທີ່ເອັນດູ ແລ້ວກະອີ່ຕົນສົງສານຄອບຄົວຂອງນ້ອງ ແລ້ວກະໄດ້ຝາກເງິນ ແລ້ວກະນ້ອງກໍໄດ້ຊື້ເຄື່ອງເປັນຕາມທີ່ລະຕ້ອຍ ແລ້ວກໍຂໍໃຫ້ອ້າຍຮັກ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນ ເອົາ ເປີດພາບມາກະທີ່ທ່າແຕງ. ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີພໍ່ແມ່ພີ່ນ້ອງ ແລ້ວກະຜູ້ໃຫຍ່ໃຈບຸນທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ແລ້ວກະຕ່າງປະເທດ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບຊ່ອງອາຕູນ Channel. ມື້ນີ້ກະໄປທ່າແຕງ ໄປກັບອຳພອນ ພໍດີ ນ້ອງກະມີງົບ ທາງອ້າຍຮັກຢູ່ຝັ່ງໄທນີ້ແຫຼະ ເພິ່ນຝາກມາໃຫ້ 500 ບາດ ແລ້ວກະໃຫ້ນ້ອງນີ້ໄປຊື້ຂອງກິນຂອງຢາກໃຫ້ເອື້ອຍ ອັນໃດທີ່ເອື້ອຍກິນໄດ້. ເລີຍໄດ້ພາອຳພອນ ເພາະວ່າຊິໄປນ້ອງຜູ້ດຽວກະແບບວ່ານ້ອງຢ້ານຫັ້ນນະ ກະເລີຍຊວນອຳພອນໄປນຳ ແລ້ວກະໄປເອົາເຄື່ອງນຳນີ້ແຫຼະ ແລ້ວກະເຄື່ອງກະເນາະ ແລ້ວກະເຄື່ອງນ້ອງກະມອບໃຫ້ອ້າຍຕູນເພິ່ນເອົາເມືອແລ້ວ ແລ້ວກະກັບມີນ້ອງຊາຍຂອງອ້າຍຕູນນີ້ແຫຼະ ພີ່ນ້ອງກັນ. ເຄື່ອງນັ້ນມັນເປັນເຄື່ອງຂອງຜູ້ໃຫຍ່ຈາກທີ່ນະຄອນຫຼວງ ຂອງແມ່ເພິ່ນຝາກມາໃຫ້ນ້ອງ. ແລ້ວກະຕອນນີ້ອ້າຍຕູນເພິ່ນກະໄດ້ກັບບ້ານແລ້ວເປັນທີ່ຮຽບຮ້ອຍ ແລ້ວກະນ້ອງກັບອຳພອນກະຍ່າງໄປເລາະຕະຫຼາດນີ້ແຫຼະ ແລ້ວກະຊິຫາຊື້ຂອງກິນ ອັນໃດທີ່ເອື້ອຍກິນໄດ້ ແລ້ວຊິພາພໍ່ແມ່ພີ່ນ້ອງໄປເບິ່ງ ຊິເລາະຕະຫຼາດ. ສະບາຍດີເດີຄົນງາມ. ສະບາຍດີເດີ. ໄປ ຖ່າຍຮູບ. ເບິ່ງກ້ອງເດີ. ແມ່ນ ຈະບອກ ເອົາເລີຍ. ອີ່ຫຍັງລະ? ກະປຸ້ນ ດຽວເຮົາໄປ ບໍ່ມີຫຍັງຊິຊື້ຊ່ອຍບໍ່? ມາເດີ ມາຊື້ຊ່ອຍເດີ ຈັ່ງບໍ່ຈື່ເນາະ ຄົນ ໝາກບວບ ໝາກບວບໄປຂາຍບໍ່ໄດ້ເດ້ ໂລ 20. ເອົາ 30,000 ໄດ້ບໍ່? ເອົາ 30,000. ມາເດີ ມາເດີ ພີ່ນ້ອງ ມາຊື້ຊ່ອຍແດ່ເດີ ຜັກມີຊື້ຊ່ອຍ. ແມ່ນບໍ່? ອ້າວ ຊິມາປະເຄື່ອງໄວ້ໃນລົດ ແລ້ວກະຍັງຊິໄປຊື້ຢາຕໍ່. ສາວພອນ ເບາະລົດ ເອົາ ຫັ້ນເດ້. ໃສ່ນີ້ ຖ້າໄດ້ຫັ້ນຢາ. ໂອເຄ ໄປຊື້ຢາ. ຫຼັງຈາກຊື້ຢາແລ້ວກໍຊິໄດ້ເດີນທາງອອກເມືອບ້ານ. ສອງກ່ອງ ກ່ອງເທົ່າໃດ? ມີບໍ່? ແບບນີ້ເອົາສອງກ່ອງ ແລ້ວແບບນີ້ເອົາສອງແຜ່ນ. ຈະໄດ້ ເທື່ອລະສອງເມັດ ເອົາສີ່ໄດ້ບໍ່? ຄືເປັນ 100,000 ເບິດ. ລວມທັງໝົດນີ້ເປັນ 100,000. ແມ່ນ. ເອົາສອງກ່ອງເດີ. ວິທີກິນແນວໃດ? ກິນມື້ລະເມັດ ບາງຄົນກໍກິນເຊົ້າເມັດ ແລງເມັດ ກິນມື້ລະເມັດກໍໄດ້ນະ ຕອນເຊົ້າເມັດໜຶ່ງ. ຕອນເຊົ້າເມັດໜຶ່ງບໍ່? ເປັນຈັ່ງໃດ? ຄະລຳຫຍັງແມ່ກິນ? ຮະ? ບໍ່ໄດ້ຄະລຳຫຍັງ ເປັນວິຕາມິນຊື່ໆ. ຜູ້ເຖົ້າກິນໄດ້ບໍ່? ໄດ້. ເປັນຢາຫຍັງ? ເປັນຢາບຳລຸງ. ຮະ? ປັນຢາບຳລຸງບໍ່? ເທົ່າໃດ? ຕົວນີ້ 240,000 ທັງໝົດເປັນ 340,000 340,000 ໃຊ່ ໂອ້ ນີ້ເຂົາເຈົ້າວ່າໄດ້ປາກາກໍໝົກແລ້ວຮຽບຮ້ອຍແລ້ວ ເຂົາຂົ້ວນີ້ ຈະໄດ້ຈະເອົາມາຫຼາຍ ດຽວເຂົາຂົ້ວຢູ່ເບິດຄືນ ເຂົາຂົ້ວເລີຍຢູ່ ຈັງວ່າໄປຍຳໝົກຮຽບຮ້ອຍແລ້ວ. ໂອເຄ ຊື້ຢາກະເປັນທີ່ຮຽບຮ້ອຍ ຊື້ສອງກ່ອງນີ້ແມ່ນນ້ອງຊື້ໃຫ້ແມ່ເປັນຢາບຳລຸງ ແລ້ວກະອັນນີ້ນີ້ ຢູ່ 100,000 ນີ້ແມ່ນຊື້ໃຫ້ເອື້ອຍ ກະຊິໄດ້ເດີນທາງອອກໄປນີ້ໄປເມືອບ້ານແລ້ວ ເຮົາຊິໄດ້ເດີນທາງແລ້ວພີ່ນ້ອງ. ມາພໍ້ກັນທີ່ບ້ານ ທີ່ເຮືອນຂອງນ້ອງນີ້ແຫຼະ. ເອົາ ຮອດບ້ານເປັນທີ່ຮຽບຮ້ອຍພີ່ນ້ອງເອີຍ ເກືອບກູເລັງ. ປະຢູ່ຫັ້ນແຫຼະ. ເອົາ ແລ້ວບໍ່? ແລ້ວ. ຂອບໃຈເດີ. ໂດຍ ຂອບໃຈຄືກັນເດີ. ຂອບໃຈຫຼາຍໆ. ເມືອໄດ້ບໍ່ເຄື່ອງນີ້? ໂອເຄ ມາພໍ້ກັນທີ່ເຮືອນ. ເອົາ ຮອດເຮືອນເປັນທີ່ຮຽບຮ້ອຍ ຫຼັງຈາກທີ່ໄປສົ່ງອຳພອນແລ້ວ. ມານັ່ງພີ້ແມ່ ອັດໄວ້ລູກ. ໂອ້ຍ ຕັ້ງກ້ອງກ່ອນເດີ. ບ້ວນ ແນວນັ້ນບໍ່ ຄົນເຈັບ ຄົນເຈັບຄືວ່າຍັງຫົວໄດ້ ຫົວຍັງໃນກ້ອງ. ເອົາ ອັນນີ້ ຊື້ປາແມ່ນ 50,000 ແລ້ວກະຊື້ອັນນີ້ 10,000 ພໍດີເປັນ 60. ກະນ້ອງກະໄດ້ຊື້ໝາກໄມ້ ໝາກໄມ້ນີ້ມີແຕ່ສາມໜ່ວຍ ເບິ່ງ ມີແຕ່ສາມໜ່ວຍກໍຮອດໂລໜຶ່ງແລ້ວ. ໝາກໄມ້ນີ້ແມ່ນໂລ 50,000 ໂຕນີ້ 50 ໂຕນີ້ 50 ພໍດີເປັນ 100,000 ແລ້ວກໍພໍດີເປັນ 110,000. ເງິນທີ່ພໍ່ຮັກຢູ່ຝັ່ງໄທເພິ່ນຝາກມາກະ 500 ບາດ ຖ້າເປັນເງິນລາວກະຕົກຢູ່ 332,000 ກີບ. ພໍດີຢານີ້ເດີ ຊື້ເທົ່າໃດເນາະຢານີ້? ອັນນີ້ແມ່ນຊື້ແຜ່ນ 30,000 ເດີ ແຜ່ນໂຕນີ້ ແຜ່ນ 30 ແລ້ວກໍອັນນີ້ແຜ່ນ 10,000. ພໍດີຢາໂຕນີ້ ໂຕນີ້ກັບໂຕນີ້ ໂຕນີ້ແມ່ນສອງແຜ່ນ ໂຕນີ້ເປັນສີ່ແຜ່ນ ຖືກຢູ່ປະມານ 100,000 ແລ້ວກໍເອົາຢານີ້ອີກ ອັນນີ້ 100,000 ອັນນີ້ 100,000 ລວມທັງໝົດເປັນຕົກຢູ່ 300,000. ອັນນີ້ ໂຕນີ້ແມ່ນໃຫ້ແມ່ກິນເປັນຢາທີ່ບຳລຸງນີ້ແຫຼະ ເພາະວ່າແມ່ກໍບໍ່ວ່ານອນບໍ່ຫຼັບ ກິນເຂົ້າບໍ່ແຊບຫັ້ນນະ ກໍເລີຍຊື້ໃຫ້. ຕົວຢານີ້ມັນຕົກຢູ່ 300,000 ເງິນຈາກຜູ້ໃຫຍ່ກະຊິເປັນ 110,000 300,000. ອັນນີ້ນ້ອງກະຍັງໄດ້ຕື່ມເປັນເງິນຂອງນ້ອງເອງ. ເອົາ ປາ ໝາກບວບທີ່ເອື້ອຍກິນໄດ້ ແລ້ວກໍໝາກໄມ້ ແລ້ວກໍໄດ້ຊື້ຝ້າຍມາ ຊິກໍ່ແລ້ວກໍຕຳກິນເອົາ. ອັນນີ້ເປັນເງິນຂອງ ເງິນນີ້ເປັນແມ່ ເປັນເງິນຂອງແມ່ຢູ່ 500,000 ແລ້ວກໍເປັນເງິນຂອງນ້ອງອີກ. ລວມສະແຕງມື້ນີ້ກໍບໍ່ໄດ້ຊື້ຫຍັງຫຼາຍ ມີແຕ່ວ່ານ້ອງກໍໄປເອົາເງິນ ແລ້ວກໍເງິນທີ່ຜູ້ໃຫຍ່ເພິ່ນຝາກມາ ແລ້ວກໍຊື້ເລີຍໃຫ້ເອື້ອຍ ຕາມທີ່ຜູ້ໃຫຍ່ເພິ່ນບອກ ແລ້ວກໍຊື້ສັນໄລລ້າງຖ້ວຍລ້າງຈານນີ້ແຫຼະ ຊື້ແຟັບຄືບຸກຄຸນນີ້ແຫຼະ ກະຊື້ເກີບໃຫ້ແມ່. ບໍ່ຮູ້ວ່າໃສ່ຖືກຫຼືບໍ່ ໃສ່ຖືກບໍ່? ແພງເດ້ 100,000 ເດ້ນີ້ ເບິ່ງຈັ່ງຊີ້ ເບິ່ງວ່າຂີ້ໄລ່ ແພງ ຖືກບໍ່? ນັມເບີ 35. ຖືກແລ້ວ ແລ້ວກະນີ້ ນ້ອງກໍໄດ້ຊື້ສາຍແອວໃຫ້ພໍ່ ເປັນເງິນຂອງນ້ອງເອງນີ້ແຫຼະ ກະໄປຊື້ເສື້ອນຳ ຊື້ເສື້ອ ຊື້ໂສ້ງຂາຍາວ ພໍດີນ້ອງກໍເຫັນພໍ່ກໍບໍ່ມີໂສ້ງຂາຍາວຫັ້ນນະ ນ້ອງກໍເລີຍຊື້ມາ ແຕ່ບໍ່ຮູ້ວ່າໃສ່ຖືກຫຼືບໍ່ ແຕ່ວ່ານ້ອງກໍໄດ້ຖາມເຈົ້າຂອງຮ້ານແລ້ວວ່າ ຄັນວ່າໃສ່ບໍ່ຖືກຫັ້ນ ສາມາດປ່ຽນໄດ້ບໍ່? ເຈົ້າຂອງຮ້ານເພິ່ນບອກວ່າສາມາດປ່ຽນໄດ້. ຊິໃຫ້ພໍ່ລອງກ່ອນຕອນແລງ ຕອນນີ້ພໍ່ກໍໄປສວນ. ຄັນໃສ່ຖືກແມ່ນຈະບໍ່ໄດ້ປ່ຽນ ຄັນໃສ່ບໍ່ຖືກກໍນ້ອງຍັງຊິລົງໄປປ່ຽນ. ຮ້ອນອີ່ຫຼີ. ໄດ້ ໂອເຄ ກະຊິໄດ້ຈົບຄລິບເດີພີ່ນ້ອງ. ຄລິບນີ້ກະບໍ່ມີຫຍັງຫຼາຍ ມີແຕ່ວ່ານ້ອງກະ ມີແຕ່ວ່ານ້ອງກະໄປຮັບເງິນທີ່ຜູ້ໃຫຍ່ເພິ່ນຝາກມາ ແລ້ວກະຊື້ຂອງກິນຂອງຢາກຕາມທີ່ຜູ້ໃຫຍ່ເພິ່ນບອກໃຫ້ນ້ອງຊື້ ຄືແບບຂອງກິນອັນໃດທີ່ເອື້ອຍກິນໄດ້ ນ້ອງກໍຊື້ມາ ກະເງິນ ແລ້ວກະເງິນກະແມ່ນໝົດເລີຍ. ຊື້ຢານີ້ແມ່ນນ້ອງກໍເອົາເງິນຂອງນ້ອງເອງນີ້ແຫຼະຊື້ ກໍຊື້ນີ້ເອົາໝົດ ເຄື່ອງໃຫ້ພໍ່ໃຫ້ແມ່ ແລ້ວກໍເກີບໃຫ້ແມ່ແດ່ ກັບແຟັບຫຍັງກໍເປັນເງິນເກັບນີ້ເອງ. ແລ້ວກໍກ່ອນອື່ນໝົດກໍນ້ອງຂໍຂອບອົກຂອບໃຈນົບ ກ່ອນອື່ນໝົດນ້ອງກໍຂໍ ໂດຍ ກ່ອນອື່ນໝົດນ້ອງກໍຂໍຂອບອົກຂອບໃຈພໍ່ຮັກຢູ່ຝັ່ງໄທຫຼາຍໆເດີ ທີ່ເອັນດູ ແລ້ວກະອີ່ຕົນສົງສານຄອບຄົວຂອງນ້ອງ ແລ້ວກະໄດ້ຝາກເງິນ ແລ້ວກະນ້ອງກະໄດ້ຊື້ເຄື່ອງເປັນຕາມທີ່ລະຕ້ອຍ ແລ້ວກະຂໍໃຫ້ອ້າຍຮັກຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈເດີ. ຂໍໃຫ້ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ພ້ອມຄອບພ້ອມຄົວ ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນເດີ. ໄປໃສມາໃສກໍຂໍໃຫ້ມີແຕ່ຄົນຮັກຄົນແພງເດີ. ສາທຸ. ນີ້ກໍຊິໄດ້ຈົບຄລິບ ມາພໍ້ຄລິບນີ້ກໍຊິໄດ້ຈົບຄລິບນີ້ພຽງເທົ່ານີ້ ມາພໍ້ກັນຄລິບໜ້າ. ຄລິບນີ້ນ້ອງແລ້ວກະເອື້ອຍກັບແມ່ຂໍກ່າວຄຳວ່າສະບາຍດີເດີ. ໄປແລ້ວ ອ້ອຍ ໄປແລ້ວ.